ສະບາຍດີຮອບເລິກ. ໂອ້ ສັນຍັງປ່ຽນຊົງຜົມ ປ່ຽນສີ ບໍ່ແມ່ນຊົງ. ຫາກໍຍ້ອມຜົມແລ້ວເມື່ອກີ້ນີ້ ນີ້ ສີສວຍເດີ ຊອບສີນີ້. ມາພີ່ນ້ອງ ຄອມເມັນຕົວນີ້ນະ ເພິ່ນວ່າ ກາລີ ກາລີ ທີ່ວ່າ ທີ່ສາວແຍງນຸ່ງເຄື່ອງສັ້ນ ຍ່າງເລາະໄປເລາະມາ ເຮັດຖ່າຍຄລິບນະ ເພິ່ນວ່າກາລີວ່າຊີ້ເນາະ. ແລ້ວກໍມາອີກຄລິບໜຶ່ງອີກ ທີ່ວ່າສາວແຍງກັບສາວນາງຮ້ອງ ທີ່ວ່າເຕັ້ນຢູ່ບັນລົດ ໃສ່ເພງຮິບຮອບຫັ້ນນະ ເພິ່ນກໍຫູຂີ້ ແມ່ນອັນເດີ ຈິປານນັ້ນພີ່ນ້ອງເອີຍ. ແລ້ວແຕ່ຊິຄິດເນາະ ວ່າກາລີກໍກາລີ ຊິວ່າຄົນຈົນກໍຈົນ ຊິວ່າທຸກກໍທຸກ ບໍ່ວ່າເລີຍ ແລ້ວແຕ່ຊິຄິດ. ຄິດວ່າກາລີກໍກາລີ ຕາມເຈີພີ່ນ້ອງ ນັ້ນເລີຍ ພີ່ນ້ອງຊິສະບາຍເຈີ ມີຄວາມສຸກນະ ກໍວ່າໄປໂລດເນາະ ບໍ່ໄດ້ວ່າເດີ. ທຸກຄົນນະ ເຮົາຮູ້ຢູ່ແກ່ເຈີຕົວເອງວ່າເຮົາເປັນອະເລີ ວ່າເຮົາເປັນກາລີ ຫຼືວ່າເຮົາບໍ່ເປັນກາລີ ເຮົາຮູ້ຢູ່ແກ່ເຈີພີ່ນ້ອງ. ກ່ອນຊິເປັນກາລີໄດ້ ມັນຊິງ່າຍປານນັ້ນຕິ? ບາງທີກໍອາດຈະຄື ອາດຈະຄືກໍເປັນໄປໄດ້ເນາະ ເຊັ່ນວ່າ ພີ່ນ້ອງ ສາວແຍງເຫັນສ່ວນຫຼາຍນັ້ນນະ ຂໍໂທດເດີພີ່ນ້ອງເດີ ແຕ່ວ່າກາລີ ກາລີນະມີແຕ່ຜູ້ງາມໆ ພີ່ນ້ອງ. ສາວແຍງເຫັນສ່ວນຫຼາຍນະ ຖ້າສາວແຍງຮູ້ຈັກເນາະ ທີ່ຜ່ານມາ ມີແຕ່ຜູ້ງາມໆ ມີແຕ່ໄຮໂຊ ຂີ່ລົດຫຼູ ປ້າ ເຄື່ອງປະດັບ ເຊີແຕ່ຂອງແບຣນເນມ ພີ່ນ້ອງ ຢ່າໄປວ່າເດີ. ຜູ້ເດີກໍຫາກິນໂດຍຊື່ສັດສຸດຈະລິດ ພີ່ນ້ອງ ບໍ່ໄດ້ໄປເຄາະໄປຄ້າເຖື່ອນ ບໍ່ໄດ້ໄປເຮັດສິ່ງທີ່ຜິດກົດໝາຍອະເລີ. ເຂົາກໍເທກາຍເທໃຈເຂົາ ເຂົາກໍຫາເງິນຫາຄຳລ້ຽງຊີບເຂົາເອງ ລ້ຽງຄອບລ້ຽງຄົວ ລ້ຽງລູກລ້ຽງເຕົ້າ. ເຖິງວ່າເຂົາຊິເປັນກາຫຼໍກາລີອະເລີກໍຢ່າເຂົາ ພີ່ນ້ອງເນາະ ເຈົ້າກໍບໍ່ຕ້ອງໄປດູຖູກເຂົາ ອາຊີບໃຜອາຊີບມັນເນາະ. ສົມມຸດວ່າເຈົ້າບໍ່ມັກ ເຈົ້າກໍບໍ່ເຮັດ ເຈົ້າວ່າອາຊີບນີ້ເຈົ້າບໍ່ມັກ ເຈົ້າກໍບໍ່ເຮັດ ຈັ່ງຊີ້ແຫຼະເນາະ. ເຮົາມັກອະເລີ ເຮົາກໍເຮັດແຕ່ອັນນັ້ນນະ. ຊັ້ນເຮົາກໍບໍ່ຕ້ອງໄປປຽບທຽບວຽກງານກັບຕົວເອງ ຫຼືປຽບທຽບກັບຄົນອື່ນເນາະ. ຄືສາວແຍງນີ້ ຜູ້ໃດເຮັດອະເລີ ສາວແຍງກໍດີເຈີນຳ ຖ້າວ່າເຈົ້າເຮັດບໍ່ຜິດບ້ານຜ່ານເມືອງ ເຈົ້າເຮັດຊື່ສັດສຸດຈະລິດ ຫາເງິນດ້ວຍຕົວເອງ ເຂົາກໍຫາເອົາຕົວລອດຂອງເຂົາ ແຕ່ວິທີຂອງເຂົາເນາະ. ຄືສາວແຍງນີ້ ມັນກະ ຊິວ່າໄປກະເລີ່ມເຖົ້າລະ ກະຫ່ຽວລະ ຄືພີ່ນ້ອງມັກທ້ວງຫັ້ນລະ ນົມກະຍານ ຫຸ່ນກະອ້ວນ ກົ້ນກະບໍ່ມີ ໜ້າກະເຍີ ຜົມກໍໜ້ອຍ ຄືຄົນໂຊຄົນປ່ວຍ ຄືພີ່ນ້ອງອັນຄອມເມັນມາຕະຫຼອດຫັ້ນລະ. ສາວແຍງໄປເຮັດກໍບໍ່ມີລາຄາປານໃດ ມັນຊິບໍ່ໄດ້ລາຄາສູງຄືຜູ້ອື່ນ ຄືຜູ້ແຊຜູ້ສາວນ້ອຍນັກຮຽນເຂົາດອກ. ປ່ອຍໃຫ້ຜູ້ເຂົານ້ອຍເຂົາໜຸ່ມຫັ້ນ ເຂົາຍັງມີເຫື່ອມີແຮງໄປເຮັດຊະກໍໄດ້. ສາວແຍງນີ້ສູ້ຊົນຢູ່ເຮືອນຄົວນີ້ແຫຼະ ລູກກໍຊິເຍີແລ້ວນີ້ ສາວແຍງກໍຊິບໍ່ໄດ້ລຳບາກສູ້ຊົນເຮງແລ້ວນີ້ ຕອນນີ້ເມື່ອໜ້ານະ ເຂົາເຍີເຂົາຮຽນຈົບແລ້ວ ເຮົາກໍຊິເລີ່ມເບົາວຽກເບົາງານລົງແລ້ວເດ້. ທີ່ວ່າສາວແຍງນັ້ນເປັນກາລີ ບາງທີກໍຊິຄືໜ້ອຍໜຶ່ງ ມື້ບາງຄັ້ງບາງຄາວສາວແຍງແຕ່ງຕົວມັນກໍງາມຂຶ້ນໜ້ອຍໜຶ່ງເດ້ ມັນກໍຄືເນາະ ຊິວ່າຊັ້ນກໍວ່າໄດ້. ສາວແຍງເປັນຄົນມັກນຸ່ງໂຊນະພີ່ນ້ອງ ນຸ່ງສັ້ນ ມັກເຊັກຊີ ເຖິງວ່າສາວແຍງບໍ່ງາມ ສາວແຍງຕຸ້ຍກໍຢ່າ ແຕ່ວ່າສາວແຍງຕຸ້ຍ ສາວແຍງອວບ ແຕ່ສາວແຍງມີຄວາມໝັ້ນໃຈໃນຄວາມອວບຂອງສາວແຍງ ໃນຄວາມຕຸ້ຍ. ຖ້າວ່າຊິວ່າຕົງໆນີ້ ຄັນສາວແຍງເປັນຄົນໜ້ານ້ອຍໜ້າແຫຼມນະ ສາວແຍງກໍອາດຈະເບິ່ງບໍ່ຕຸ້ຍຫຼາຍ. ສາວແຍງກໍມີແອວຢູ່ ບໍ່ເປັນສັ້ນເປັນລັນອອກມາໜ້າທ້ອງນະ ສາວແຍງບໍ່ມີ. ກໍຄືພີ່ນ້ອງເຫັນໃນຄລິບຫັ້ນແຫຼະ ສາວແຍງກໍສົມຫຸ່ນສົມຮ່າງສາວແຍງຫັ້ນນະ. ກົ້ນສ່ຳນີ້ ແອວສ່ຳນີ້ ແຂນຂາສ່ຳນີ້ ມັນກໍສົມດຸນກັນແລ້ວ. ເຈີຂາລີບຢູ່ ແຂນລ້ຽວຢູ່ ເຮັດຈັ່ງໃດວ່າມັນບໍ່ລ້ຽວເດ້ທີນະ. ເຮັດວຽກຍົກຂອງຍົກໜັກຍົກໜານີ້ນະ ຕີນນີ້ກະເຊີເກີບເບີ 42 ໄດ໋ພີ່ນ້ອງ. ສາວແຍງເຊີເກີບເບີ 42 42 43 44 ຖ້າເປັນເບີຢູ່ເມືອງລາວເນາະ ໄດ້. ຄັນໂຕເລີ່ມມັນຍືດຍົນ 42 ໄດ້ 43 44 ເກີບຄືຜູ້ຊາຍເລີຍ. ສາວແຍງເປັນຄົນແບບຕີນເຮັດວຽກເຮັດງານ ຕີນທຳຄັນນານະພີ່ນ້ອງ ຕີນທຳຄັນນາ. ສ່ວນຢູ່ພີ້ກໍຊິແມ່ນເບີ 11 12 ສາວແຍງເຊີເກີບເບີ 11 ຫຼືເບີ 12 ເຊີເກີບສ່ຳເກີບຜູ້ຊາຍເລີຍ ສາວແຍງນະ. ເມື່ອສາວແຍງໃສ່ເຍີເບີເຍີສ່ຳນີ້ແລ້ວ ຊິໃຫ້ສາວແຍງແບບຈ່ອຍປິວໆຢູ່ ມັນກໍເປັນໄປບໍ່ໄດ້. ກໍຄືເຄີຍເຫັນສາວແຍງ ຮູບສາວແຍງແຕ່ນ້ອຍນະ ສາວແຍງເປັນຄົນອຸປຸອຸປຸຢູ່ແຕ່ນ້ອຍ ກໍເລີຍມາເປັນແບບນີ້ເນາະ. ມັນກໍບໍ່ແນ່ພີ່ນ້ອງ ມັນກໍບໍ່ແນ່ ແບບວ່າບາງທີມັນກໍຂຶ້ນກັບໂຊກຄົນ ບາງທີກໍຂີ້ຮ້າຍກໍຢ່າ ບາງທີກໍເປັນກະດີກໍໄດ້ ມີລ່ຳມີລວຍ ມີເງິນ ມີເຮືອນມີຊານຫຼູຫຼາໝາເຫົ່າຂຶ້ນ ຊີວິດດີຂຶ້ນ ມີເງິນມີທອງເຫຼືອງເອີເລີເຕັມໂຕະເຕັມຄີງກໍມີ ມັນກໍຂຶ້ນກັບເຈີເຮົາມັກເນາະ. ຄັນເຮົາມັກແນວໃດ ເຮົາສະແຫວງຫາໄປແນວໃດ ມັນກໍອາດຈະດີຂຶ້ນເປັນແບບນັ້ນ. ຖ້າເຮົາບໍ່ມັກ ເຮົາໄປເຮັດເດ ມັນກໍເອົາເຈີແຂກບໍ່ໄດ້ນີ້ພີ່ນ້ອງເອີຍ. ອັນນັ້ນແຫຼະ ກໍເລີຍແບບບໍ່ໄດ້ເປັນຍ້ອນນຳບ້ານນຳເມືອງກໍຈັ່ງຊັ້ນແຫຼະພີ່ນ້ອງເອີຍ. ເພາະວ່າເອົາເຈີແຂກບໍ່ໄດ້ ເພາະວ່າເຮົາຮັບແຂກຮັບຄົນໜ້າເດີໜ້າເດີ ເຮົາກໍປະຕິເສດບໍ່ໄດ້ນະ ຖ້າເຮົາຢາກໄດ້ເງິນນະ. ກໍຄືສາວຍ່າງຂາຍເຄື່ອງຊຸມື້ນີ້ແຫຼະ ເຂົາຊິຕິ ເຂົາຊິວ່າເລີ ສາວຍ່າງກໍບໍ່ໄດ້ວ່າເດີ ກໍອົດຢູ່ນີ້ ຈົນວ່າຕົວເອງມັກ. ຝາເຄື່ອງເສຍ ເສຍກໍໃສ່ເຫີ ບໍ່ຮອດກໍໃສ່ເຫີ ເຮັດເດີ. ເຮົາມັກນີ້ ເຮົາກໍຕ້ອງໄດ້ອົດຊີ້ນະ. ຄັນວ່າແມ່ນແນວເຮົາບໍ່ມັກນີ້ ເຮົາກໍອົດບໍ່ໄດ້ເດ້ພີ່ນ້ອງເນາະ ອົດບໍ່ໄດ້. ໂອ້ ໄປນຳແຂກນຳຄົນນະ ໂອ້ຍ ໜ້າແນວນີ້ ໜ້າແນວນັ້ນ ມັນຕ້ອງໄດ້ອົດທົນນະພີ່ນ້ອງ ອົດທົນສູງ ຕ້ອງມີຄວາມອົດທົນສູງອີ່ຫຼີເດີ ຈັ່ງໄປເຮັດວຽກແນວນັ້ນໄດ້. ສາວຍ່າງກໍຍອມຮັບ ຍອມຮັບຄົນທີ່ວ່າເຂົາເຮັດວຽກດ້ານນີ້ເນາະ ຄົນທີ່ເສີບ ຄົນທີ່ບໍລິການແຂກຄົນແນວນີ້ ສາວຍ່າງຍອມຮັບເຈີເຂົາໄດ້ວ່າເຂົາເຮັດໄດ້ ຍ້ອນວ່າເຂົາມີຄວາມອົດທົນ ບໍລິການແຂກຜູ້ຄູ່ຜູ້ຄົນ ມາກໜ້າຫຼາຍຕາ. ໂອ້ ອັນນີ້ເຈີເຂົາກໍຖືວ່າສຸດຍອດເດີພີ່ນ້ອງເດີ. ເຮົານີ້ບໍ່ໄດ້ໃດ໋ ຂະໜາດຜູ້ໃດບາງຄົນນີ້ເວົ້າບໍ່ມ່ວນ ເຮົາກໍຍັງບໍ່ມັກແລ້ວນີ້. ອັນນີ້ວ່າເລີຊິໄປນຳຜູ້ບໍ່ມັກນະ ມັນກໍແຮງຮ້າຍແລ້ວບໍ. ກໍຄິດເຊີແນວນັ້ນເນາະ. ມັນກໍວ່າບໍ່ໄດ້ ບາງທີຜູ້ເວົ້ານີ້ມັນກໍອາດຈະເຄີຍເປັນມາບໍ ຈັ່ງຮູ້ຈັກບໍວ່າ ມັນເປັນສະໄຕນີ້ບໍຊີ້. ກະລີນີ້ມັນເປັນຄືສະໄຕສາວຍ່າງນີ້ບໍ ເປັນແນວນີ້ບໍ ຄືຊິວ່າ ແລ້ວແຕ່ຊິວ່າຄືກໍຄື ໂອເຄ ບໍ່ຖຽງດອກ ແລ້ວແຕ່. ແຕ່ສາວຍ່າງຮູ້ ສາວຍ່າງດີວ່າສາວຍ່າງເປັນເລີ ສາວຍ່າງເປັນເລີ. ຖ້າບາງຄົນອາດຈະເບິ່ງວ່າ ໂອ້ ມັນຄື ກໍບໍ່ວ່າບໍ່ຖຽງ ເພາະບາງເທື່ອກິລິຍາທ່າທາງເຮົາມັນເຫີ ມັນຄື ຈັ່ງຊີ້ນະ ກໍແລ້ວແຕ່ເນາະ. ແຕ່ວ່າການໄປການມາຂອງເຮົານີ້ ມັນອາດຈະບໍ່ແມ່ນແນວນັ້ນ ກໍເຮົາກໍຮູ້ຢູ່ແກ່ໃຈເນາະ. ສາວຍ່າງກໍບໍ່ໄດ້ວ່າເລີເນາະ. ໂອ້ຍ ຜົມປົງມືພີ່ນ້ອງເອີຍ ຈໍໆແຈໆຢູ່ນີ້ເດ້. ແລ້ວສຳລັບອັນທີ່ວ່າຄອມເມັນວ່າຮູຂີ້ຫັ້ນນະເນາະ ພີ່ນ້ອງ ຊິຮູ້ຂີ້ຮູ້ຕົດອີ່ສັງ. ເຮົາກໍມ່ວນໄປແຕ່ລະມື້ຫັ້ນແຫຼະພີ່ນ້ອງ. ແຕ່ຈັ່ງໃດກໍຂອບໃຈແຫຼະ ຂະໜາດວ່າບໍ່ມັກ ກໍຍັງຕິດຕາມສາວຍ່າງທຸກຄລິບຢູ່. ສາວຍ່າງເຫັນຄອມເມັນຫຼາຍໆຄລິບຢູ່ ແມ່ນຜູ້ເກົ່າ. ແຕ່ຈັ່ງໃດກໍຂອບໃຈທີ່ເຂົ້າມາຊົມ ເຂົ້າມາຕິດຕາມ. ສາວຍ່າງກໍຂອບໃຈທຸກຄົນຫັ້ນແຫຼະ ຂະໜາດບໍ່ມັກກໍຍັງອົດໃຈເບິ່ງ ຂະໜາດແບບລຳຄານເດ້ ຂະໜາດວ່າຄອມເມັນແນວນັ້ນນັ້ນບໍ ກາລີບໍ່ຮູ້ຂີ້ບໍ່ອີ່ຫຍັງ. ແຕ່ສາວຍ່າງກໍບໍ່ເປັນເດີ ກໍດີໃຈເຫັນທຸກຄົນຄອມເມັນມາ. ບາງຄົນນີ້ບໍ່ມັກ ແລ້ວກໍເຂົາກໍເບິ່ງ ແລ້ວກໍເລື່ອນຖິ້ມ ເບິ່ງແລ້ວກໍເລື່ອນຖິ້ມ ເລື່ອນຖິ້ມ ເລື່ອນຖິ້ມ ເລື່ອນໄປຊີ້ ແລ້ວກໍແລ້ວເນາະ. ແຕ່ວ່າອັນນີ້ກໍຍັງແບບສະຫຼະເວລາມາຄອມເມັນໃຫ້ສາວຍ່າງນີ້ ສາວຍ່າງກໍດີໃຈ ແລ້ວກໍຂອບໃຈຫຼາຍໆເດີພີ່ນ້ອງເດີ. ຖ້າວ່າມີຄຳເວົ້າຄຳວ່າເລີທີ່ສາວຍ່າງຕອບໄປ ທີ່ວ່າມັນບໍ່ພໍອົກພໍໃຈພີ່ນ້ອງ ຫຼືວ່າແບບໄປຕ້ອງພາດພິງເຖິງຜູ້ອື່ນບໍ່ ເທົ່ານີ້ນະ ສາວຍ່າງກໍຂໍໂທດຂໍອະໄພ ກໍຢ່າຖືສາສາວຍ່າງເດີ. ບາງທີສາວຍ່າງກໍຕອບໄປທີ່ທ່ານທີ່ວ່າບໍ່ໄດ້ໄຕ່ຕອງ ມີເທື່ອກໍຢາກຕອບໃຫ້ມັນແລ້ວໆໄປຊີ້ນະ. ຖ້າບໍ່ຕອບເນີ ມັນກໍຄືຊິແບບ ຄືບໍ່ສົນອົກສົນໃຈຜູ້ຄອມເມັນ ແລ້ວເຂົາກໍຊິຄຽດອີກຊີ້ນະເນາະ. ໂອເຄ thank you ຫຼາຍໆ ມີຫຼາຍຄອມເມັນຢູ່ນີ້ນະ. ມື້ໜ້າຈະມາຕອບອີກ. Thank you, bye.